ກະທັກທາຍສະບາຍດີພີ່ນ້ອງປ້ອງປາຍເບິດສູ່ຄູ່ສູ່ຄົນພີ່ນ້ອງເອີຍ. ມື້ນີ້ກໍບໍ່ໄດ້ໄປທາງໃດ ພໍດີມື້ຄືນນີ້ແມ່ນ້ອງລິສາໄປກ້ານຫອຍມາ. ອັນນີ້ກໍຈະເປັນຫອຍແດງ ຫຼືວ່າຫອຍເຊີຣີຫັ້ນແຫຼະ ມາຂາຍພີ່ນ້ອງເອີຍ. ຊ່ວງນີ້ຕ້ອງເກັບຫອຍ ເກັບຫອຍເພື່ອຂາຍເອົາເງິນ ບໍ່ມີເງິນໃຊ້. ແບບວ່າເກັບມາແລ້ວເພິ່ນຊື້ເອົາແຕ່ຫົວມັນແບບນີ້ນະ ຕ້ອງໄດ້ຕົ້ມ ຕົ້ມແລ້ວກະຈີ່ມເອົາຫົວ ແລ້ວກະເຮົາຈະເອົາຕາມັນນີ້ອອກນຳ. ແມ່ນ ແລ້ວຫຼັງຈາກນັ້ນ ນີ້ຄືໄຂ່ມັນພີ່ນ້ອງ. ແລ້ວຫຼັງຈາກນັ້ນເຮົາກໍຈະເອົາໄປລ້າງນ້ຳ ແລ້ວໃສ່ເປັນຖົງ ເພິ່ນຈະຊື້ເປັນກິໂລເນາະ ແມ່ຄ້າເພິ່ນຈະມາຮັບເອົາ ກິໂລໜຶ່ງປະມານ 50 ບາດ. ເອີ 50 ບາດ ຫຼືວ່າ 30 ພັນ ເປັນເງິນກີບພີ່ນ້ອງເອີຍ. ເພິ່ນກໍໜ້າຈະເອົາໄປແບບ ສົ່ງແບບຢູ່ ເອີ ເອົາໄປ ບໍ່ ແບບວ່າເອົາເຂົ້າໄທກໍແມ່ນ ແຕ່ວ່າແບບເອົາໄປຂາຍແບບເອົາເຂົ້າຮ້ານ ກ່ຽວກັບຮ້ານອາຫານຕາມເບິ່ງພີ່ນ້ອງ. ຮ້ານຕຳ. ເອີ ຮ້ານຕຳຫຍັງຕ່າງໆນີ້ແຫຼະ ຕາມເບິ່ງ ເພາະວ່າເພິ່ນຈະເອົາໄປໃຊ້ຕຳໝາກຫຸ່ງບໍ່ ຕຳ ຕຳມົ້ວ ເອີ ຕຳຫຍັງ ເພິ່ນກໍເລີຍມາຮັບຊື້. ຢູ່ປະເທດໄທຄອມເມັນມາວ່າ ຫອຍເຊີຣີເວລາຈີ່ມແບບຊີ້ລາຄາເທົ່າໃດ? ແຕ່ຢູ່ປະເທດລາວເພິ່ນນະ ລາຄາປະມານ 30 ພັນ ຫຼື 50 ບາດຂອງໄທເນາະເນາະ. ແມ່ນ ຕໍ່ກິໂລ. ແຕ່ວ່າພາຍໃນກະສອບໜຶ່ງ ຫຼືວ່າຖົງເປົາຫັ້ນແຫຼະ ເປົາໜຶ່ງກໍໜ້າຈະໄດ້ຢູ່ປະມານ 3-4 ໂລພີ່ນ້ອງ ຖ້າເອົາໄປຈີ່ມອອກແບບນີ້ນະ ກໍບໍ່ໄດ້ຫຼາຍພໍປານໃດເດ້. ຈີ່ມແລ້ວກໍເອົາໄປລ້າງສະອາດໆ ແລ້ວກໍໃສ່ຖົງເອົາໄວ້ ເພິ່ນ ຄັນເພິ່ນມາຊື້ກໍໄປຕິດຊິງ. ແມ່ນ ຕ້ອງຂໍອະໄພໃນຄວາມນັ່ງແບບບໍ່ສຸພາບພີ່ນ້ອງ ເພາະວ່າຫຍັງນະ ພື້ນທີ່ມັນແຄບ. ແມ່ນ ເພາະວ່າຕ້ອງໄດ້ຈີ່ມບ່ອນນີ້ເນາະ ໃນເປື້ອນ. ຈີ່ມຢູ່ໃນຄົວເລີຍ. ຊ່ວງນີ້ຫອຍແດງລະບາດພີ່ນ້ອງ ແຕ່ລະ ກະດີຄືກັນທີ່ມີຫຼາຍຄົນໄປກ້ານຫອຍນີ້ມາ ເພື່ອຂາຍເປັນສິນຄ້າເນາະ ມັນຈະເຮັດໃຫ້ມັນດັບລົງແດ່ຈັກໜ້ອຍ ເຖິງຊິບໍ່ຫຼາຍກະໜ້ອຍລະພີ່ນ້ອງເອີຍ. ເພາະວ່າແຕ່ລະຄົນໄປເອົາຜູ້ລະກະສອບສອງກະສອບແບບຊີ້ນະ ມາແລ້ວເຂົາເຈົ້າກໍຕົ້ມແບບນີ້ແຫຼະ ເຮັດແບບຄືນາດີເຮັດນີ້ແຫຼະ ຕົ້ມແລ້ວກໍຈີ່ມ. ບາງຄົນໄດ້ເປັນສອງສາມສອບພີ່ນ້ອງເອີຍ ສະອອນເຂົາເຈົ້າໄດ້ຫຼາຍ ແລ້ວກໍໃສ່ລົດໄຖມາຈີ່ມ ແລ້ວກໍໄວ້ຂາຍໃຫ້ແມ່ຄ້າ. ຊ່ວງນີ້ຫາເງິນພີ່ນ້ອງເອີຍ ເກັບຫອຍຂາຍ ອັນໃດເປັນເງິນກໍຫາມາເບິດ ຈະບໍ່ຢູ່ລ້າໆນະ. ເພາະວ່າຊ່ວງນີ້ກໍດຳນາກໍແລ້ວແລ້ວພີ່ນ້ອງ ຖືວ່າແລ້ວລຽບຮ້ອຍແລ້ວແຫຼະ ດຳນາປີນີ້ ຍັງແຕ່ນາພໍ່ເຖົ້າບອຍ ມື້ວານນີ້ໄປດຳຊ່ວຍເພິ່ນ ແລ້ວມື້ນີ້ບໍ່ໄດ້ດຳ ເພິ່ນລູກກາກໍເລີຍບໍ່ໄດ້ໄປ. ແລ້ວກໍຈະມີຂ່າວດີມາບອກອີກ ຕອນນີ້ຕີນເພິ່ນນະດີ ຫຼືວ່າເທົ້າຫັ້ນແຫຼະ ເທົ້າຫາຍແລ້ວພີ່ນ້ອງ ຈາກການທີ່ໄມ້ຖືກ ຕອນນີ້ຫາຍແລ້ວ ໄມ້ກໍເອົາອອກໄດ້ແລ້ວ ເພາະວ່າເມື່ອກ່ອນນະໄມ້ມັນຫັກຄາ ມັນຍັງບໍ່ອອກ ມັນກໍເລີຍເຈັບ ແຕ່ວ່າຄືນາດີບົ່ງອອກແລ້ວ ມັນກໍເລີຍເຮັດໃຫ້ມັນຫ່ຽວແລ້ວ. ໜາມອອກກໍຫ່ຽວກັບທີ່. ເອີ ໜາມອອກມັນບໍ່ຫ່ຽວເດ້ ຖ້າໜາມອອກແລ້ວມັນຫ່ຽວໂລດ ມັນບໍ່ໄດ້ຍາກ. ຕອນນີ້ກະຈີ່ມຫອຍແລ້ວເປັນທີ່ຮຽບຮ້ອຍພີ່ນ້ອງເອີຍ ແລ້ວກະລ້າງແລ້ວລຽບຮ້ອຍ ກະຈະໄດ້ປະມານນີ້ ໃສ່ກະເຕາະເຕັມກະເຕາະນີ້ເລີຍ. ແຕ່ວ່າເບິ່ງກາບມັນພີ່ນ້ອງ ກາບລະເຕັມເປົາໜຶ່ງ ເຕັມຖົງເຕ້ກັບຄຸໜຶ່ງ ແຕ່ວ່າເນື້ອຫອຍອີ່ຫຼີທີ່ໄດ້ແມ່ນສ່ຳນີ້ພີ່ນ້ອງເອີຍ ປະມານ 2 ໂລ ຖ້າຈະໄດ້ 2 ໂລ ຫຼືວ່າ 2 ໂລປາຍນີ້ແຫຼະ ໄປ ຕີປະເມີນສ່ຳນີ້. ລ້າງແລ້ວເປັນທີ່ຮຽບຮ້ອຍພີ່ນ້ອງເອີຍ ຕ້ອງຂໍອະໄພນຳທີ່ເຂີຍນາດີບໍ່ໄດ້ຖ່າຍຕອນລ້າງ ເພາະວ່າພ້າວເຮັດຕັ້ງແຕ່ເຊົ້າພຸ້ນ ຕັ້ງແຕ່ 8-9 ໂມງ ຈົນນີ້ ຕອນນີ້ແມ່ນ 1 ໂມງ ຫາກະແລ້ວພີ່ນ້ອງເອີຍ. ໄດ້ປະມານນີ້ພີ່ນ້ອງ ກະເຕາະໜຶ່ງ ໜ້າຈະໄດ້ຢູ່ປະມານ 2 ເຖິງ 3 ໂລພີ່ນ້ອງ ຕີເປັນ 3 ໂລຊະ ມັນກະໜັກເຕີບຢູ່ເດ້. ຕໍ່ໄປກະມີແຕ່ເອົາໄວ້ ແລ້ວກະຖ້າພໍ່ຄ້າເຂົາເຈົ້າມາຮັບຊື້ເອົາພີ່ນ້ອງ ເພາະວ່າມື້ອື່ນເພິ່ນວ່າເພິ່ນຊິມາຊື້ເອົາ ເພິ່ນຈະໃຫ້ແບບຊາວບ້ານເລາະເກັບໄວ້ຫຼາຍໆ ຫຼາຍໆ ແລ້ວເພິ່ນຈະມາເລາະຊື້ເອົາ ສ່ວນກາບມັນກໍຈະເອົາໄປຖິ້ມບາດນີ້. ດຽວເຂີຍນາດີກໍຈະໄດ້ເອົາກາບມັນໄປຖິ້ມ ໃສ່ກະສອບໄປຖິ້ມກ່ອນ. ເອົາເປົ່າກ່ອນ. ເອົາເປົາມາໃສ່ກາບຫອຍ ເພາະວ່າຕ້ອງໄດ້ເອົາໃສ່ເປົາໄປ ມັນຖົງເຕ້ມັນບໍ່ເບິດ. ຈະເອົາໄປຖິ້ມຢູ່ບ່ອນເກີດ ຢູ່ບ່ອນໄກໆບ້ານນີ້. ກາບຫອຍສ່ຳນີ້ ແຕ່ວ່າສິ່ງທີ່ໄດ້ປະມານນີ້ພີ່ນ້ອງເອີຍ. ດຽວຈະເອົານີ້ໃສ່ຖົງເຂົ້າໄວ້ຕູ້ກ່ອນ. ນີ້ ໄດ້ຖົງຢາງໜຶ່ງພີ່ນ້ອງ. ໂອ້ ໜັກເຕີບຢູ່ເດ້ ໜ້າຈະໄດ້ຢູ່ 3 ໂລ 3 ໂລປາຍ. ເອົາໄວ້ນີ້ ເອົາເຂົ້າໄວ້ນີ້. ໂອ້ຍ ແມ່ຖາມແມ່ວ່າສ່ຳນີ້ໄດ້ຈັກໂລ? ເດ້ ບຸດສ່ຳກີ້ໄໝໄໝ. ເອີ ໄດ້ຢູ່ແລ້ວ 4 ໂລ ໜ້າຈະໄດ້ຢູ່ ໜັກຢູ່ເດ້. ຮະ ລ້າງຈົນລະອຽດ. ເອີ ແລ້ວບາດນີ້ ຕໍ່ໄປກໍຈະເອົາກາບມັນໄປຖິ້ມກ່ອນ ກາບມັນໄປຖິ້ມກ່ອນພີ່ນ້ອງ. ອຶບ ມາ ມາ ພີ່ນ້ອງ ກິນເຂົ້າບາດນີ້. ຈີມຫອຍຕັ້ງແຕ່ 8-9 ໂມງພີ່ນ້ອງ ຕອນນີ້ບ່າຍ 2 ໂມງແລງ ຈົນບ່າຍ 2 ໂມງຈັ່ງຊິໄດ້ກິນເຂົ້າ ເພື່ອຊິແລ້ວ ບໍ່ໄດ້ງ່າຍເລີຍ. ນີ້ ອາຫານກໍໄດ້ ໜຶ້ງຜັກກັບຂົ້ວຕັກກະແຕນ ແລ້ວກະແຈ່ວບັກເຜັດ ອັນນີ້ແຫຼະ. ກິນພໍຢູ່ລອດ. ອັນນີ້ກໍໄປຖິ້ມກາບຫອຍມາແລ້ວພີ່ນ້ອງ ກໍເລີຍເລີ່ມແລ້ວກິນເຂົ້າບາດນີ້. ຕອນແລກກະວ່າຊິໄປກ້ານຫອຍອີກພີ່ນ້ອງເອີຍ ກ້ານຫອຍມາແລ້ວກະຕົ້ມເຮັດແບບເກົ່າ ເພາະວ່າມື້ອື່ນນີ້ແມ່ຄ້າເພິ່ນຊິມາຮັບຊື້ເອົາ. ກະສຳລັບ EP ນີ້ກະຊິໄດ້ຂໍຈົບໄວ້ສ່ຳນີ້ກ່ອນເນາະພີ່ນ້ອງເນາະ. ມາກິນເຂົ້ານຳເຂີຍນາດີ. ກະຝາກພີ່ນ້ອງເຂົ້າມາຕິດຕາມຮັບຊົມ ແລ້ວກະກົດໄລກົດແຊເພື່ອເປັນກຳລັງໃຈໃຫ້ເຂີຍນາດີນຳພີ່ນ້ອງ. ຊ່ວງນີ້ກະບໍ່ຄ່ອຍໄດ້ໄປໃສດອກ ເຮົາກະເລີ່ມນະ ກະເອົາໄວ້ຕິດຕາມໄດ້ໃນ EP ໜ້າພີ່ນ້ອງເອີຍ. ສຳລັບຄລິບນີ້ກໍຂໍຈົບໄວ້ສ່ຳນີ້ກ່ອນເນາະ.